ສະບາຍດີເຈົ້າ, ຕອນນີ້ເຮົາຈະມາຣີວິວສິນຄ້າຈິງຂອງເຄື່ອງຕີແປ້ງ ຂະໜາດໂຖນີ້ແມ່ນ 2 ລິດເນາະເຈົ້າ. ໂຕໂຖນີ້ແມ່ນ 2 ລິດເດີເຈົ້າ, ກຳລັງໄຟແມ່ນ 250 ວັດເນາະເຈົ້າ. ຍີ່ຫໍ້ໂຊການີເນາະ. ດຽວເຮົາຈະມາເບິ່ງ ໂຕໂຖນີ້ເປັນສະແຕນເລສແບບນີ້ເນາະ. ຫົວຕີນີ້ຈະມີມາໃຫ້ສອງແບບເນາະເຈົ້າ. ໂຕນີ້ແມ່ນໂຕຖານຕັ້ງມັນເນາະ. ເຊິ່ງໂຕນີ້ເປັນບ່ອນເຮົາຊິເອົາຕະປູມາຈັບກັບອັນໂຕໄມ້ແມ່ນກໍໄດ້ເນາະ ໂຕນີ້. ແລ້ວວິທີໃສ່ກໍມີແຕ່ເອົາໂຖນີ້ມາຢູ່ໃສ່ໃນຖານມັນ ແລ້ວກໍໂຕນີ້ແມ່ນເວລາເຮົາເອົາຂຶ້ນເອົາລົງ ເຮົາຕ້ອງໄດ້ກົດໂຕນີ້ນີ້ເນາະ. ແລ້ວໂຕນີ້ຈະເປັນໂຕລັອກມັນເນາະ. ດຽວເຮົາຈະມາລອງ. ເຊິ່ງໂຕນີ້ນີ້ມີປັບໄດ້ເຈັດລະດັບເນາະເຈົ້າ. ໃນໂຕເຄື່ອງນີ້ເຮົາຈະສັງເກດເຫັນເນາະ ມີພັດລົມລະບາຍຄວາມຮ້ອນເນາະ ຢູ່ທາງຫົວມັນ. ວິທີເອົາອັນເຫຼັກມັນ ເຫຼັກຕີເນາະ ກໍມີແຕ່ດຶງເຂົ້າແລ້ວກໍສຽບເຂົ້ານະເຈົ້າເນາະ, ດຶງເຂົ້າດຶງອອກເນາະ. ທາງຫຼັງນີ້ກໍເປັນຊ່ອງລະບາຍຄວາມຮ້ອນ. ດຽວເຮົາຈະມາເອົາໃສ່ນະເຈົ້າ. ຖ້າວ່າເຮົາຊິເອົາມາໃສ່ ໂອເຄເນາະ ໃສ່ງ່າຍໆ. ດຽວໃສ່ໄຟ. ຖ້າວ່າຊິເອົາອອກກໍມີແຕ່ກົດປຸ່ມໂຕນີ້ເນາະ ອອກ.